ການວິເຄາະເທຣນທີ່ຖືກທິດນີ້ກໍເປັນຈຸດສຳຄັນເນາະ. ເພາະສະນັ້ນເຮົາຈະມາເບິ່ງວິທີການວິເຄາະນຳກັນວ່າເທຣນມັນຈະມີແບບໃດ. ຈຸດສຳຄັນທີໜຶ່ງກໍຄືເທຣນຂາຂຶ້ນແບບນີ້ເນາະ, ເທຣນຂາຂຶ້ນ ເຮົາຈະເບິ່ງເລີຍ ເທຣນຂາຂຶ້ນປຶບ ເອົາອິນດິເຄເຕີມາຊ່ວຍ ກໍຄື MACD ສັງເກດ MACD ແລະ ສັງເກດແທ່ງທຽນ ແລະ ສັງເກດເບິ່ງຊຸບເປີເທຣນເນາະ. ໃຊ້ອິນດິເຄເຕີສອງຢ່າງນີ້ກໍຖືວ່າຊ່ວຍບົ່ງບອກເທຣນທີ່ສຸດຍອດແລ້ວ. MACD ນີ້ມັນຈະ ວອລຸມມັນຈະຂຽວໆໆໆໆແບບນີ້ເນາະ ແລະ ມາເບິ່ງແທ່ງທຽນ ແທ່ງທຽນຈະຂຽວຂຶ້ນໄປຢ່າງງາມເລີຍ ສະຫຼຽງຂຶ້ນໄປ ຂຽວໆໆໆ ກໍຖືວ່າຊຸບເປີເທຣນນີ້ຢູ່ທາງລຸ່ມເນາະ, ຊຸບເປີເທຣນນີ້ຢູ່ທາງລຸ່ມ ເບິ່ງເດ້ ຢູ່ທາງລຸ່ມແບບນີ້ ເອີ້ນວ່າເປັນເທຣນຂາຂຶ້ນທີ່ຖືກຕ້ອງທີ່ສຸດເລີຍຊ່ວງນີ້ເນາະ. ການອອກອໍເດີນີ້ວິນລັວໆ ສີ່ຫ້າອໍເດີຕິດແນ່ນອນແຫຼະ ຖ້າວ່າເປັນເທຣນຂາຂຶ້ນງາມໆແບບນີ້ເນາະ. ຢ່າງຕັ້ງແຕ່ອໍເດີນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຖ້າວ່າອອກອໍເດີນີ້ຈະວິນຫົກເຈັດອໍເດີຕິດຢູ່ບ່ອນນີ້ເລີຍ. ອັນນີ້ວິເຄາະເທຣນຂາຂຶ້ນຖືກທິດທາງ ແມ່ນວິນລັວໆເລີຍນີ້ເນາະ. ໃຊ້ສາມເທັກນິກເຂົ້າຮ່ວມກັນ ໜຶ່ງກໍຄືຊຸບເປີເທຣນ ສອງ MACD ເນາະ ສາມກໍຄືເບິ່ງແນວໂນ້ມຂອງຕະຫຼາດແທ່ງທຽນເນາະ. ອັນນີ້ເອີ້ນວ່າທິດທາງຂອງເທຣນຂາຂຶ້ນ. ແລ້ວມາຕໍ່ທີສອງ ທິດທາງຂອງເທຣນຂາລົງ. ສັງເກດເບິ່ງປຶບ ເທຣນຂາລົງມັນກໍຈະເຫັນໄດ້ເນາະ ແດງໆໆໆແບບນີ້. ສັງເກດ MACD ກໍໄດ້ເນາະ, MACD ນີ້ກໍຈະຂະໜານ ວອລຸມຂະໜານລົງແບບນີ້ເນາະ, ວອລຸມລົງແດງໆໆໆແບບນີ້. ແລະ ເສັ້ນຊຸບເປີເທຣນ ເຫັນບໍ່ ມັນຈະຢູ່ໃຕ້ເສັ້ນຊຸບເປີເທຣນແບບນີ້. ເສັ້ນຊຸບເປີເທຣນຈະຂຽວ ຈະແດງເນາະ, ເສັ້ນຊຸບເປີເທຣນຈະແດງ ແດງແບບນີ້. ເພາະສະນັ້ນ ຖ້າວ່າການທີ່ວ່າເປັນເທຣນຂາລົງແບບນີ້ ສະຫຼຽງກັນລົງແບບນີ້ ແຕ່ຊ້າຍຫາຂວາແບບນີ້ ຂາຍທັນທີເນາະ. ຖ້າວ່າຂາຍໜຶ່ງອໍເດີ ສອງອໍເດີ ສາມອໍເດີ ສີ່ອໍເດີ ຫ້າອໍເດີ ຫົກອໍເດີ ໂອ້ ເຈັດ ແປດ ເກົ້າ ວິນເກືອບເປັນ 10 ອໍເດີພຸ້ນເນາະ, ວິນເກືອບເປັນ 10 ອໍເດີ. ຖ້າວ່າເຮົາຕາມເທຣນໄດ້ນະ ຕາມເທຣນຖືກທິດທາງ ໂອກາດທີ່ຈະວິນນີ້ສູງ, ໂອກາດທີ່ຈະວິນນີ້ສູງ. ຕ້ອງຕາມໃຫ້ດີໆເນາະ. ເບິ່ງສະຫຼຽງລົງແບບນີ້ ຊຸບເປີເທຣນແດງ MACD ແດງຂະໜານລົງແບບນີ້ ເອີ້ນວ່າເທຣນຂາລົງທີ່ງົດງາມເລີຍເນາະ, ເທຣນຂາລົງທີ່ງົດງາມ. ເພາະສະນັ້ນ ການວິເຄາະທີ່ຖືກທິດທາງກໍຄືໃຫ້ເບິ່ງອິນດິເຄເຕີເຂົ້າຊ່ວຍເນາະ, MACD ແລະ ຊຸບເປີເທຣນນີ້ຊ່ວຍບອກເທຣນທີ່ດີ. ຈະມາເບິ່ງກ່ຽວກັບໄຊເວໜ້ອຍໜຶ່ງຊະເນາະ, ໄຊເວໜ້ອຍໜຶ່ງ. ອັນນີ້ເນາະ ໄຊເວນີ້ມັນກໍຄ່ອນຂ້າງວ່າຍາກເດ້, ສະຫຼັບຂຶ້ນສະຫຼັບລົງ ສະຫຼັບຂຶ້ນສະຫຼັບລົງ ຄືອະທິບາຍທຸກໆຄລິບຫັ້ນແຫຼະ. ຕະຫຼາດໄຊເວ ແລະ ຕະຫຼາດໄຊເວສະວິງນີ້ບໍ່ຄວນທີ່ວ່າຈະເຂົ້າເທຣດເນາະ. ເພາະສະນັ້ນເບິ່ງ MACD ກໍໄດ້ ພັນຂຶ້ນພັນລົງ ພັນຂຶ້ນພັນລົງ, ຊຸບເປີເທຣນກໍຕັດຂຶ້ນຕັດລົງ ຕັດຂຶ້ນຕັດລົງແບບນີ້. ແທ່ງທຽນກໍສະຫຼັບຂຶ້ນສະຫຼັບລົງ ສະຫຼັບຂຶ້ນສະຫຼັບລົງແບບນີ້ ບໍ່ເປັນຕາເທຣດເນາະ, ເຖິງຈະໃຊ້ແນວຮັບແນວຕ້ານກໍຍັງສ່ຽງຢູ່ນະ. ເພາະສະນັ້ນເທຣດຕອນເທຣນຂາຂຶ້ນເທຣນຂາລົງຈະດີທີ່ສຸດ, ວິເຄາະຖືກທິດທາງ ມີໂອກາດກຳໄລເນາະ. ຢ່າລືມ ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນຈະລົງທຶນເນາະ.